ຍດ ບໍ່ສົນບາບບຸນໂທດ ບໍ່ສົນຄຸນຄົນ ຄວາມໂຫດຮ້າຍໃສ່ກັນ ທັງທີ່ເປັນເລືອດເປັນເນື້ອ ເພື່ອນຮ່ວມຊາດດຽວກັນ ຍັງກ້າຂ້າກັນລົງ. ລາວແດງບໍ່ແຍແສນ້ຳຕາຊາວບ້ານ ຍ້ອນອຳນາດມືດບອດຄອບງຳຫົວໃຈຄົນ ຫັນຫຼັງໃຫ້ລາຊະບັນລັງ ພາລັດທິອຸບາດມາລົບລ້າງບ້ານເມືອງຕົນ. ຄຳວ່າສຳມະນາຟັງເບິ່ງຄືດີ ແຕ່ຄວາມຈິງທີ່ມີມັນຄືຄຸກຄືໂລງ ຫຼອກເອົາຊີວິດຄົນໄປແລກອຳນາດໃຫຍ່. 50 ປີຜ່ານໄປ ແຜໃຈຍັງບໍ່ຫາຍ ປະເທດລົ້ມຈົມ ຄົນຈົນລົງຄອຍ ບໍ່ຂຶ້ນບໍ່ເກີນ ບໍ່ໄດ້ເປັນໃຜ ແຍ່ງກັນປັນໃຫຍ່ ຊິງກັນເດັ່ນດັງ ເຫຼືອໄວ້ໃຫ້ລູກຫຼານ ມີແຕ່ໜີ້ແຕ່ສິນ. ແບ່ງກັນກິນໃນພວກພ້ອງ ພັດພວກພີ່ນ້ອງ ບ້ານເມືອງຊ້ຳຊ້ອນຈົນສິ້ນທາງຝັນ. ຄວາມຈິງມັນເຈັບ ແຕ່ຈຳເປັນຕ້ອງເວົ້າ ເພື່ອໃຫ້ລູກຫຼານເຮົາໄດ້ຮູ້ຈັກຄວາມຈິງ. ປະຫວັດຕິສາດບໍ່ຄວນຖືກລືມ ຄຳຫຼອກລວງບໍ່ຄວນຊ້ຳ. ຄຳວ່າສຳມະນາໃນວັນນັ້ນ ຄືບາດແຜຂອງແຜ່ນດິນ. ຈົນຮອດມື້ນີ້. ເອົາຕົວເປັນເພງໄທໃຫ້ເດີ ໃຫ້ໄດ້ຟັງອີກ. ຊື່ນຊົມບາລະມີ ທີ່ຟ້າດິນຍັງຄົງ ໃກ້ຊິເຖິງເວລາລົບຄວາມຂົມທີ່ເຄີຍຝັງ ນານແສນນານທີ່ລໍຄອຍ ດ້ວຍໃຈພັກຢ່າງໝັ້ນ ຢ່າໃຈນ້ອຍ ຢ່ານ້ອຍໃຈ ປະຊາຍັງຢືນຂ້າງ. ຂໍໃຫ້ພະອົງຈົ່ງຮັກສາລ້ານນາໃໝ່ ໃຫ້ແຂງແຮງສົມບູນດັ່ງໃຈໃຝ່ຟ້າຝັນ. ຮັບຕ້ອນອີກໄມ່ນານ ສຽງໄຫ້ຮ້ອງດັງທົ່ວດິນແດນ ລາຊະດອນຍັງລໍຄອຍ ວັນຟ້າສະຫວ່າງນັ້ນ. ໂລກປ່ຽນສີ ວັນນີ້ປ່ຽນທາງ ຄວາມຈິງເລີ່ມສ່ອງແສງ ໃຫ້ຄົນດີໄດ້ຍິນ ລົງປະຫວັດຕິສາດ ພັດພາເຮົາຝາກຄືນ ໂລກເລີ່ມເຂົ້າຂ້າງເຮົາ ປະຊາຈັບມືຢືນ ຈາກວັນທີ່ມືດມົນ ຄົນທົນ ນ້ອງທະນະພອນ ເພງທີ່ຮ້ອງເປັນພາສາອັງກິດ ເປັນພາສາຝຣັ່ງເສດ ແປອອກມາຈາກ ສະຫຼຸບຄືແປເດີ ແປໃຫ້ພີ່ນ້ອງເຮົາເຂົ້າໃຈ ເປັນໄທກໍໄດ້ລະ ເປັນລາວມັນບໍ່ຂອດ ເຖິງຟັງມັນກໍລົວໆໆໄປ ມັນບໍ່ຂອດ. ເຮົາພະຍາຍາມເຕັມທີ່ແລ້ວ ເອົາຕົວນີ້ແຫຼະ ເພງໄທນີ້ກໍຟັງເຂົ້າໃຈກັນແລ້ວເນາະ ພີ່ນ້ອງລູກຫຼານທຸກຄົນ ຜູ້ເຖົ້າຜູ້ແກ່ອາວຸໂສທັງຫຼາຍ ອັນນີ້ແມ່ນປຸກລະດົມຈິດໃຈໃຫ້ຟັງ. ມີຄວາມສຸກ ເພາະໄດ້ເຮັດໃນສິ່ງທີ່ຄວນເຮັດ ໄດ້ເວົ້າໃນສິ່ງທີ່ຄວນເວົ້າເນາະ ໄດ້ເຮັດອອກມາເພື່ອລູກຫຼານ. ສີ່ເພງຊ້ອນຄືນນີ້ເປັນຕັ້ງໃຈແທ້ໆ ເຮັດອອກມາໃຫ້ໄດ້ທັນມື້ນີ້ ເພາະວ່າໂອກາດເວລາມັນເໝາະສົມພໍດີ ຈຶ່ງປ່ອຍເພງເຫຼົ່ານີ້ອອກມາ. ໄປເບິ່ງໃນຢູທູບ ແລ້ວກໍກົດໄລ້ກົດແຊ ແຊໃຫ້ກັນ ໃຫ້ທົ່ວບ້ານທົ່ວເມືອງ ໃຫ້ເປັນໄປດັ່ງກະແສທີ່ກຳລັງໃນທຳປັດຈຸບັນນີ້ເນາະ. ໂລກກຳລັງປ່ຽນໄປແລ້ວ ມັນເປັນໂອກາດຂອງພວກເຮົາ ຖ້າເຮົາສາມັກຄີກັນ ຖ້າເຮົາເປັນໜຶ່ງດຽວກັນ ພະລັງຂອງພວກເຮົານັ້ນຈະບໍ່ມີຫຍັງຢຸດຢັ້ງໄດ້. ກົງລໍ້ປະຫວັດສາດຍຸກໃໝ່ນີ້ ບໍ່ແມ່ນກົງລໍ້ປະຕິວັດເດ້ ກົງລໍ້ປະຊາທິປະໄຕກຳລັງລົ້ມທັບ ກຳລັງແລ່ນທັບ ກຳລັງຢຽບຜະເດັດການ ພີ່ນ້ອງ. ລໍ້ປະຫວັດສາດປະຊາທິປະໄຕ. ດັ່ງນັ້ນມື້ນີ້ ເພື່ອທີ່ຮ້ອງເພງຊາດໃຫ້ຫຼານ ຢາກໃຫ້ຮ້ອງເພງຊາດຫຼາຍມື້ແລ້ວ ມື້ນີ້ຊິຮ້ອງເພງຊາດໃຫ້ຟັງເດີ. ເອົາ ຮ້ອງນຳກັນ ເພາະຊິເຂົ້າລາຍການນີ້ ເອົາຈັກນາທີໜຶ່ງເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວິລົບກວນຍາດແຍ່ງຊິງເອົາ ໃຫ້ຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີ. ມື້ນີ້ມີຫຼາຍຢ່າງທີ່ໂລກມັນກຳລັງຜັນໄປ ກຳລັງປ່ຽນໄປ. ດັ່ງນັ້ນພວກເຮົາຈະຕ້ອງເປັນນ້ຳໜຶ່ງໃຈດຽວ, ບໍ່ໄດ້ໃຫ້ໄປລົບເສິກ, ໃຫ້ເອົາໃຈມາໃສ່, ໃຫ້ເອົາໃຈໃສ່, ໃຫ້ຕັ້ງໃຈຟັງ, ໃຫ້ສາມັກຄີກັນ, ໃຫ້ເປັນພະລັງອັນມະຫາສານ. ນຶກຊື່ໆ ຄິດຊື່ໆ ເຂົາກໍຢ້ານແລ້ວ. ເອົາຈົນຍ່ຽວຫົດຕົວແຕກໄປແລ້ວເນາະ. ບຸກກຣີດຢາງ ລຸງຈັນທະລາ ໄມ່ໄດ້ດູຄັບ. ໄປດູເດີ ໄປດູເດີ ວິດີໂອ ສີ່ວິດີໂອເອົາລົງນັ້ນນະ. ສາມເພງຊ້ອນ ແລ້ວກໍເພງທີສີ່ກໍແມ່ນເລື່ອງວ່າສຳມະນາ ມັນເອົາມັນວ່າສຳມະນາຫັ້ນນະ. ໄດ້ເຮັດໃຫ້ແລ້ວ ແຕ່ວ່າລໍຄອຍຄົນສຳມະນາຍັງບໍ່ທັນອອກມາເນາະ. ແປວ່າເບິດລູກເບິດເຕົ້າເບິດຫຼານທີ່ມາຢູ່ໃນຕ່າງປະເທດ ແມ່ນລໍຄອຍພໍ່ຕູ້ ແຕ່ບໍ່ເຫັນພໍ່ຕູ້. ນີ້ ອັນນີ້ຊິເຮັດຢູ່ເດີ ແຕ່ວ່າຕ້ອງໃຫ້ລຸງພັກຜ່ອນໜ້ອຍໜຶ່ງ ເພາະລຸງທຸ່ມເທເຫື່ອແຮງມາ ເປັນເວລາ 2 ເດືອນກວ່າໆ ບໍ່ທັນ ທ້າຍເດືອນໂນເວັມເບີເນາະ ເລີ່ມຄິດພິຈາລະນາຊອກຄົ້ນຄວ້າເທັກໂນໂລຢີແນວໃດແນວໃດ ກໍບໍ່ງ່າຍປານໃດເນາະ. ເພື່ອຈະເອົາມາຊ່ວຍເຮົາ ຊ່ວຍແຮງເຮົາ ຊ່ວຍປັນຍາເຮົາ ແລະ ໄປພໍ້ໄປເຈີມັນແລ້ວກໍຊອກ ຕ້ອງໃຊ້ທຶນຊັບ ທຶນແຮງ ທຶນຈິດ ທຶນໃຈ ແລະ ເວລາອີກເນາະ. ນັ້ນແຫຼະ ດັ່ງນັ້ນເຮົາຕ້ອງເຮັດເນາະ. ດັ່ງນັ້ນຊ່ອຍໆກັນເນາະ ພີ່ນ້ອງເນາະ ຊ່ອຍກັນ ແທນທີ່ຈະ ອັນນ່າ ແດກດັນ ຫຼື ແທນທີ່ຈະ ອັນນ່າ ໄປໃຜໄປທາງຫັ້ນນະ. ຜູ້ໜຶ່ງ ບູຮານເວົ້າວ່າຈັ່ງໃດເກາະ ຜູ້ໜຶ່ງດຶງໄປຮູ ຜູ້ໜຶ່ງຖູໄປຖ້ຳ ແມ່ນບໍ່? ຜູ້ໜຶ່ງໄປເລົ່າ ບັດຜູ້ໜຶ່ງໄປຫາມຫັ້ນນະ. ແລະ ອັນນັ້ນເນຍເປັນເລື່ອງສັດຕູມັນໄດ້ລະ ມັນມັກແບບນັ້ນນະ ມັນມັກແບບນັ້ນເດີ. ເພງກໍເປັນຝຣັ່ງເສດ ເປັນອັງກິດ ເປັນໄທ ສາມພາສາ ເປັນສາມພາສາ. ເຂົ້າໄປເບິ່ງ ແລ້ວກະໃຫ້ພີ່ນ້ອງຄົນໄທທັງເບິດປະເທດ ຊ່ອຍເອົາໄປຟັງພິຈາລະນາແດ່ເດີ. ເບິດປະເທດໃດ໋ ບໍ່ແມ່ນແຕ່ວ່າຜູ້ໜຶ່ງຜູ້ໃດໃດ໋ ໃຫ້ຊ່ອຍເອົາໄປໃຫ້. ແລ້ວລາວທີ່ມາຢູ່ໃນເມືອງໄທຫັ້ນນະ ພວກໄວລຸ້ນ ພວກຊາວໜຸ່ມ ທີ່ມາເປັນແຮງງານ ທີ່ວ່າເປັນກະຕ່າຍຫັ້ນນະ ມາຊົນຢູ່ຫັ້ນນະ. ພວກນີ້ບໍ່ຢາກຟັງຫຍັງ ພວກນີ້ເມົາແຕ່ມ່ວນ ມີແຕ່ຢາກໄດ້ເງິນ ແຕ່ບໍ່ຢາກຟັງຫຍັງ ແລະ ບໍ່ຮູ້ຈັກສາເຫດວ່າຕົວເອງມັກຫຍັງ ແລະ ບໍ່ໄດ້ຕັ້ງຄຳຖາມອີກວ່າເປັນຫຍັງຕົວເອງຈັ່ງມາເປັນແຮງງານແບບນີ້ ເປັນຫຍັງຕົວເອງຈັ່ງໄດ້ອັນນັ້ນນະ ຈັ່ງໄດ້ອັນພັດບ້ານພາກເມືອງມາເປັນແຮງງານແບບນີ້ ເປັນຫຍັງບໍ່ໄດ້ທຳງານຢູ່ປະເທດຕົວເອງ ເປັນຫຍັງບໍ່ກຸ້ມຢູ່ກຸ້ມກິນ ເປັນຫຍັງຈັ່ງທຸກຈັ່ງຍາກ ເລີຍບໍ່ໄດ້ຕັ້ງຄຳຖາມ. ຄົນມີຕັ້ງແຕ່ວ່າ ຂ້ອຍຢາກກິນ ຂ້ອຍຢາກໄດ້ເທົ່ານັ້ນ ແນວອື່ນບໍ່ຄິດ. ປະເທດທີ່ເຂົາຈະເລີນແລ້ວ ເຂົາບໍ່ໄດ້ຄິດແບບນັ້ນ. ເຂົາຄິດເລີ່ມຕົ້ນແມ່ນມີສິດເປັນເຈົ້າຂອງ ມີສິດຕັດສິນໃຈ ມີສິດຕັດສິນໃຈ ມີສິດຮຽກຮ້ອງ ມີສິດປົກປັກຮັກສາ ມີສິດໄດ້ຮັບຄວາມເປັນທຳ ມີສິດໄດ້ຮັບການຄຸ້ມຄອງ. ຖາມປະເດັນໃນມື້ນີ້ ຟັງຢູ່ໃດລຸງແມ່ນບໍ່? ຂອບໃຈຫຼາຍເດີ ນິຊາຕາເດີ. ຖາມວ່າ ປະເດັນໃນມື້ນີ້ນະ ລາວທັງຊາດພາກັນຮູ້ທ່າແທ້ຂອງກຸ່ມ ບໍ່ແມ່ນເດ້ ມື້ນີ້ປະເດັນຂອງເຮົາບໍ່ແມ່ນຕົວນັ້ນເດ້. ແມ່ນເຮົາຕ້ອງການຫຍັງມື້ນີ້ນະ? ຄົນລາວປາດຖະໜາອີ່ຫຍັງມື້ນີ້ນະ? ເດີ ປະເດັນຫັ້ນນະ ແມ່ນບໍ່ມື້ນີ້ນະ? ທີ່ຂ້າພະເຈົ້າຕັ້ງຄຳຖາມໄປຜູ້ດຽວ ເຂົ້າໄປເບິ່ງກ່ອນ ລືມຊິລົງທອບປິກໄດ໋ ຄັນບໍ່ໄປເບິ່ງນະ. ຖາມວ່າ ຄວາມປາດຖະໜາຂອງຄົນລາວແມ່ນຫຍັງ? ຕອບລຸງມາດູ ຜູ້ໃດແດ່ ປາດຖະໜາອັນໃດແດ່? ຄົນລາວປາດຖະໜາຢາກໄດ້ຫຍັງ? ຢາກມີກິນແມ່ນບໍ່? ຢາກມີຢູ່ແມ່ນບໍ່? ຢາກສະຫງົບສຸກ ຢາກປອດໄພ. ບໍ່ນັບປີ ຊິ 100 ປີ ຊິ 1000 ປີກະຢ່າເນາະ ດາໂມບາຍ ຊິເທົ່າໃດປີກະຢ່າ ໃນເມື່ອເຮົາຍັງວ່າບໍ່ເປັນໂຕເອງຫັ້ນນະ ຈົນໃຫ້ມັນເປັນໂຕເອງ ຈົນໃຫ້ມັນເຂົ້າໃຈ ຈົນມັນໃນ ຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມ. ດັ່ງນັ້ນທຸກຄົນ ດາເອີຍ ບອກຕໍ່ກັນໄປ ບໍ່ແມ່ນແຕ່ເຮົາຜູ້ດຽວ ຕ້ອງແບ່ງປັນຄວາມຄິດ ຕ້ອງແຊຄວາມຄິດ ແຊໃຫ້ເພື່ອນເຮົາ ແນະນຳໃຫ້ເພື່ອນເຮົາ ຄົນຮັກເຮົາ ຄົນແພງເຮົາ ໄປເລື້ອຍ